ບາຍດີເນາະ, ມື້ນີ້ laosoftware.asia ຖ້າເຮົາຈະມາພຣີເຊັນໂປຣແກຣມ Standard ກໍຄືໂປຣແກຣມນີ້ທ່ານສາມາດຊື້ໄປໃນລາຄາ 1 ລ້ານກີບ ແລ້ວກໍສາມາດຕິດຕັ້ງ ແລ້ວກໍໃຊ້ງານໄດ້ເລີຍເນາະ. ໂຕນີ້ເຮົາຈະບໍ່ກຳນົດປີວ່າເທົ່າໃດເທົ່າໃດ ແຕ່ວ່າທ່ານສາມາດຊື້ໄປແລ້ວ ແລ້ວກໍສາມາດຕິດຕັ້ງຕາມປຶ້ມຄູ່ມື ແລ້ວກໍສາມາດຮຽນໄປຕາມປຶ້ມຄູ່ມືທີ່ທາງ laosoftware.asia ໄດ້ຕິດຂັດໄປຕາມໂຟນເດີຫັ້ນເນາະ. ເມື່ອເຮົາໄດ້ຕິດຕັ້ງສຳເລັດແລ້ວ ແລ້ວເຮົາກໍມາເຂົ້າໄອຄອນໂຕທີ່ວ່າຢູ່ໜ້າເດັສທັອບເຮົານີ້ເນາະ, ເຮົາຄລິກເຂົ້າໄປ. ຫຼັງຈາກນັ້ນເຮົາກໍໃສ່ລະຫັດໄປ A ແລ້ວກໍເອັນເຕີ 11 ເນາະ. ຢູ່ໃນຫັ້ນມັນກໍຈະປະກອບດ້ວຍຂໍ້ມູນສຳນັກງານເນາະ, ການຕັ້ງວັນທີເຮັດວຽກ, ອັດຕາແລກປ່ຽນ, ລາຍການພະນັກງານ. ໂຕນີ້ເຮົາກໍສາມາດຕັ້ງໄປເນາະ. ຍົກຕົວຢ່າງຄືເຮົາ ມື້ນີ້ເຮົາຈະເຮັດວຽກວັນທີໃດ ເຮົາກໍຕັ້ງໄປວັນທີ 11 ເຮົາກໍເຮັດວັນທີ 11 ໄປນະ. ແລ້ວກໍຂໍ້ມູນສຳນັກງານ ເຮົາກໍຕັ້ງຂໍ້ມູນສຳນັກງານນີ້ວ່າໃສ່ເປັນຫຍັງ. ຢູ່ໃນນີ້ເປັນບໍລິສັດ laosoftware.asia ເຮົາກໍຂຽນຊື່ໄປເນາະ ແລ້ວກໍບັນທຶກເນາະ. ຂໍ້ມູນພະນັກງານຄືກັນເນາະ, ຂໍ້ມູນພະນັກງານ ເຮົາກໍໃສ່ຊື່ວ່າ ເຮົາເພີ່ມໃໝ່ປຶບເນາະ, ເຮົາກໍຊິຍົກຕົວຢ່າງຄືວ່າໃສ່ລາວຊອບແວພາສາອັງກິດເປັນຫຍັງ ແລ້ວກໍເປີເຊັນການຂາຍເຮົາໃສ່ເປັນຫຍັງເນາະ, ໃສ່ບັນທຶກ. ຫຼັງຈາກນັ້ນ ຖ້າເຮົາຈະແກ້ໄຂ ເຮົາກໍດັບເບິນຄລິກເຂົ້າໄປທີ່ ອັນນີ້ຂໍ້ມູນການໃຊ້ໂປຣແກຣມເນາະ, ຂໍ້ມູນການຕັ້ງ ຂໍ້ມູນການໃຊ້ ກໍຄືວ່າເຮົາສາມາດແອັດເອົາພະນັກງານໂຕທີ່ເຮົາຕັ້ງຫັ້ນ ແລ້ວກໍໃສ່ຊື່ ແລ້ວກໍນັ້ນ ໃສ່ຂໍ້ມູນນີ້ ແລ້ວເຮົາກໍສາມາດຄລິກຕົວນີ້ ແລ້ວກໍຄລິກໃສ່ຂໍ້ມູນຕົວໃດທີ່ຢາກໃຫ້ເຂົາເຈົ້າໃສ່ຂໍ້ມູນຢູ່ໃນເມນູຕົວນີ້ເນາະ, ເມນູຕ່າງໆຢູ່ໃນນີ້ ເຮົາຈະໃຫ້ເຂົາເຈົ້າໃສ່ຕົວໃດ ແລ້ວເຮົາກໍສາມາດກຳນົດໄດ້ເນາະ. ເຮົາກໍສາມາດຈະປ່ຽນລະຫັດຜ່ານ. ຫຼັງຈາກເຮົາລົງຂໍ້ມູນແລ້ວ ເຮົາກໍປິດບັນຊີເນາະ, ປິດບັນຊີປະຈຳວັນ ປິດບັນຊີປະຈຳປີ ແລ້ວເພື່ອຈະຍ້ອນຍຸກໄປເນາະ. ໃນນີ້ ຢູ່ໃນເມນູທີສອງ ຢູ່ນີ້ເປັນໝວດສິນຄ້າ. ໝວດສິນຄ້າກໍຄືວ່າມັນຈະມີປູນ ມີຫຍັງຕ່າງໆເນາະ ເຮົາໃສ່ໄປ. ຢູ່ໃນນີ້ຂໍ້ມູນທີ່ວ່າປະເພດ ຢູ່ໃນນີ້ຂ້າພະເຈົ້າປ້ອນຂໍ້ມູນເຂົ້າໄປແລ້ວເນາະ. ສົມມຸດຍົກຕົວຢ່າງຄືວ່າເຮົາຢາກໃສ່ວ່າ 001 ເປັນອັນລາຍການໝວດເຄື່ອງດື່ມ ໃສ່ໝວດເຄື່ອງດື່ມໄປນະ ແລ້ວກໍບັນທຶກເຂົ້າໄປ ຈະອອກໄປເປັນໝວດເຄື່ອງດື່ມເນາະ. ຫຼັງຈາກນັ້ນເຮົາເພີ່ມໝວດແລ້ວ ເຮົາກໍມາປ້ອນການເພີ່ມສິນຄ້ານີ້ ສິນຄ້າເຮົາກໍເພີ່ມເຂົ້າມາເນາະ. ອັນນີ້ເຮົາເທົ່າໃດ ເຮົາກໍເລືອກເຂົ້າມາປູນບໍ ພວກຫຍັງ ເຮົາກໍໃສ່ລະ ຊື່ພາສາລາວນີ້ໄປ ລະຫັດເຄື່ອງ ແລ້ວກໍຫົວໜ່ວຍເນາະ. ຍົກຕົວຢ່າງຄືຂ້າພະເຈົ້າປ້ອນຂໍ້ມູນນີ້ໄປເນາະ ຊອບເປັນຫຍັງ ລາຄາຕົ້ນທຶນ ລາຄາຫຍັງ ເຮົາກໍສາມາດປ້ອນເຂົ້າໄປ ກໍບັນທຶກເນາະ. ນີ້ເຮົາມາອອກໃບສັ່ງຊື້ ອອກໃບສັ່ງຊື້ ປັບ ອອກໃບສັ່ງຊື້ ເຮົາອອກໃບສັ່ງຊື້ທໍ່ນ້ຳປູນກໍ່ຂຽວເນາະ ປູນເອລາວແດງ ສົມມຸດ 10 ຊອບປຶບເນາະ ໂຕນີ້ກໍ 10 ຊອບປຶບ ມັດຈຳເທົ່າໃດ ສົມມຸດເຮົາມັດຈຳເທົ່າໃດ ເຮົາກໍເລືອກໄປບັນທຶກ ເຮົາພິມອອກມາ ຫຼັງຈາກນັ້ນເຮົາສາມາດເອົາມາຮັບ ເອົາອອກຈາກລາຍການສັ່ງຊື້ແລ້ວ ເຮົາກໍມາຮັບ. ການຮັບນີ້ກໍຄືວ່າ ເຮົາສາມາດຮັບຈາກໃບສັ່ງຊື້ກໍໄດ້ ເຮົາຈະຮັບຈາກໃບສັ່ງຊື້ກໍໄດ້. ຖ້າເຮົາບໍ່ໄດ້ຮັບໃບສັ່ງຊື້ ເຮົາກໍປ້ອນເລືອກຜູ້ສະໜອງ ແລ້ວກໍເລືອກລາຍການມາເລີຍເນາະ. ປູນແຂ້ ສົມມຸດຍົກຕົວຢ່າງຄືປູນກາວສີ ປູນແຂ້ກາວສີຟ້າ ມື້ນີ້ອັນ 12 ເຮົາຮັບມາ ອັນໂຕນີ້ເຮົາກໍ 11 ເນາະ 11 ແລ້ວກໍບັນທຶກເຂົ້າໄປ ການຫຍັງເຮົາຮັບເຂົ້າມາເນາະ. ໂຕນີ້ເຮົາມາກວດສອບເບິ່ງວ່າ ໃນການຮັບຂອງເຮົາມັນມີຫຍັງແດ່. ຈະມີປັບ ນີ້ເຮົາຮັບຫຍັງມາ ປູນແຂ້ ປູນຫຍັງເນາະ ປູນແຂ້. ສົມມຸດວ່າເຮົາເບິ່ງລາຍລະອຽດ ສົມມຸດວ່າເຮົາເບິ່ງແຕ່ສະເພາະແຕ່ໂຕ ມື້ນີ້ວັນທີເທົ່າໃດ ວັນທີ 11 ກໍຈະອອກແຕ່ສອງລາຍການເນາະ ປູນແຂ້ກັບປູນ ແບບທຳມະດາ ແບບສັງລວມ ກໍອອກມາແບບນີ້. ໃຫ້ເຮົາມາເບິ່ງຈຳນວນນາຍຊ່າງ ຈຳນວນນາຍຊ່າງຂອງເຮົາ ສັງລວມນາຍຊ່າງ ລາຍງານສິນຄ້ານາຍຊ່າງ. ມື້ນີ້ວັນທີ 11 ເບິ່ງເວັບສັງລວມ ວ່າຈະອອກມາປູນແຂກ ປູນນີ້ເຮົາຮັບເຂົ້າມາ 10 ກັບ 12 ເນາະ ລວມຍອດບົກມາ ເຫຼືອຍອດເຫຼືອ ຖ້າເຮົາຂາຍໄປ ມັນກໍຈະຕັດສິນຄ້າ ຕັດສະຕັອກເຂົ້າໄປເລີຍ. ແຕ່ວ່າເຮົາເບິ່ງແພັກສັງລວມ ມັນກໍອອກມາເປັນແນວນີ້. ເຮົາໄປລອງໂຕນີ້ ບາດນີ້ລາຍການມັນນີ້ ລາຍການຊຳລະໜີ້ ໜີ້ຕ້ອງສົ່ງເນາະ ເຮົາສາມາດຊຳລະໜີ້ຕ້ອງສົ່ງ ກໍຄືວ່າເຮົາສາມາດມີບັນຊີ ລະບົບບັນຊີໜີ້ຕ້ອງສົ່ງໄດ້. ເຮົາກໍສາມາດລາຍງານລະບົບບັນຊີໜີ້ຕ້ອງສົ່ງໄດ້ວ່າ ເຮົາຕິດໜີ້ຜູ້ນີ້ເທົ່າໃດເນາະ ລູກຄ້າເທົ່າໃດ ເທົ່າໃດ ມັນຈະອອກມາເນາະ. ເຮົາສາມາດເບິ່ງລາຍລະອຽດໄດ້. ດຽວນີ້ເຮົາຕິດມີສອງໃບ invoice ນີ້ ເຮົາສາມາດຊຳລະໜີ້ກໍໄດ້ ສາມາດຊຳລະໜີ້ ໜີ້ຕ້ອງສົ່ງຜູ້ນີ້ ເຮົາສົມມຸດຍົກຕົວຢ່າງ ເຮົາຊຳລະ 500,000 ໄປ ເຫຼືອເທົ່າໃດ ເຮົາສາມາດຊຳລະເນາະ ສາມາດຊຳລະໄດ້. ສົມມຸດເຮົາຊຳລະແລ້ວ ມັນກໍຈະຫາຍໄປເລີຍ. ສົມມຸດວ່າ ຍົກຕົວຢ່າງຄືວັນທີ 1 ມັນຕົວນີ້ເຮົາກໍຍັງມີເດ້ ເຮົາຍັງຄ້າງໜີ້ຕົວນີ້ 780,000 ເຮົາສາມາດມາເບິ່ງລາຍງານໄດ້. ດຽວນີ້ເຮົາຈຳຊຳລະໄປແລ້ວເຫຼືອ 780,000 ມູນຄ່າທີ່ຍັງເຫຼືອເຮົານີ້. ນີ້ເຮົາລອງມາຈ່າຍເຄື່ອງອອກສາງເບິ່ງເນາະ ຈ່າຍເຄື່ອງອອກສາງ. ຖ້າວ່າຮ້ານທ່ານມີລະບົບສາງ ກໍສາມາດໃສ່ສາງເລີຍ. ເຮົາສາມາດປູນແພະ ຈ່າຍສອງ ຈ່າຍສອງ ເປັນ 70,000 ສາມາດບັນທຶກ ແລ້ວກໍພິມຈ່າຍເຄື່ອງໄດ້ ພິມຈ່າຍເຄື່ອງອອກສາງ. ເຮົາສາມາດມາເບິ່ງບັນຊີສາງ ທີ່ສັງລວມສາງເຮົາ ວ່າມັນເຫຼືອເທົ່າໃດ. ສົມມຸດວ່າມີແຕ່ວັນທີ 11 ເນາະ ມື້ນີ້ເນາະ 11 ເຮົາຈ່າຍອອກສອງ ນີ້ເຫຼືອ 10 ເຮົາຮັບມາເມື່ອກີ້ນີ້ 12 ຈ່າຍອອກ 10 ເນາະ ຈ່າຍອອກສາງ. ຖ້າຫາກວ່າລະບົບຂອງທ່ານຈະບໍ່ມີນາຍສາງ ບາດນີ້ເຮົາມາຂາຍເລີຍເນາະ ເຮົາສາມາດຂາຍເລີຍກໍໄດ້. ມີລະບົບ ສົມມຸດຍົກຕົວຢ່າງ ຄືເຮົາອອກໃບສະເໜີລາຄາ ໃບສະເໜີປູນແຂກ ປູນຂຽວ ປູນເພັດ ເຮົາສາມາດສະເໜີລາຄາກໍໄດ້. ເນາະ ມັນເຫັນເປັນສະເໜີລາຄາເລີຍ. ເປັນສະເໜີລາຄາ ສະເໜີລາຄາເລີຍເນາະ. ມື້ນີ້ເຮົາລອງມາຂາຍສິນຄ້າເບິ່ງ ການໃບສະເໜີລາຄາ ເຮົາກໍສາມາດກົດເບິ່ງໄດ້ ເຮົາສາມາດພິມຍ້ອນຫຼັງໄດ້. ຂາຍສິນຄ້າເນາະ ສົມມຸດວ່າເຮົາສາມາດຂາຍສິນຄ້າ ເຮົາສາມາດເອົາປູນແຂກ ບາດນີ້ເຮົາມາຂາຍເບິ່ງ ສາມກັບປູນແຂກນີ້ ມັນກໍຈະເຫຼືອເຈັດເນາະ ໂຕນີ້ເຮົາຂາຍອອກ ປັບ ລະບົບຂອງເຮົາມັນກໍຈະເປັນລະບົບພິມໄປໄດ້ສາມອັນເນາະ ເປັນບິນນ້ອຍ ບິນ A5 ບິນ A4 ປັບ ເຮົາສາມາດພິມໄດ້ ພິມໃບ A4 ອອກມາເປັນນີ້ເນາະ A4 ໃບເລຊິບເຮົາ ເຮົາສາມາດຢູ່ໃນນີ້ ເຮົາສາມາດໃບຮັບເງິນ ໃບແຈ້ງໜີ້ນະ ໃບແຈ້ງໜີ້ ໃບ invoice ໃບແຈ້ງໜີ້ ສາມາດພິມໃບນ້ອຍສົ່ງເຄື່ອງ ພິມໃບສົ່ງເຄື່ອງ ໃບສົ່ງເຄື່ອງສິນຄ້າ. ນີ້ເຮົາກໍສາມາດມາລາຍງານວ່າ ລາຍງານການຂາຍເຮົາໄດ້ຂາຍເທົ່າໃດ ປະຈຳວັນເຮົາ ມື້ນີ້ເຮົາຂາຍເທົ່າໃດ ຂາຍສາມເປົາ ຫົກເປົາເນາະ ລາຍງານຕາມມູນຄ່າບິນເນາະ ລາຍງານຕາມມູນຄ່າບິນ ເຮົາຂາຍໄດ້ເທົ່າໃດ ສາມາດລາຍງານຕາມປະເພດສິນຄ້າ ອອກມາເນາະ ລາຍງານຕາມສັງລວມລາຍຮັບ າງການຊຳລະເງິນ ຊຳລະເງິນ ການສັງລວມໜີ້ຕ້ອງຮັບ ມັນບໍ່ມີຫຍັງກໍບໍ່ອອກ. ຖ້າມາເບິ່ງສັງລວມທາງ ເຮົາຄືວ່າເຮົາຂາຍໄປມື້ນີ້ ມັນຈະຕັດເທົ່າໃດ ທີ 11 ມື້ນີ້ເຮົາຂາຍໄປ ເຮົາຮັບສອງ ຂາຍໄປລະຫ້າ ເຫຼືອເຈັດ ແມ່ນບໍ່ ຫົກ ເຫຼືອສີ່ ແຕ່ວ່າຈຳນວນ ໂອເຄ ຖືກເນາະ. ເຮົາມາເບິ່ງແບບສັງລວມນີ້ ຈະເຫຼືອເທົ່ານີ້. ເຮົາປິດບັນຊີປະຈຳເດືອນ ເຮົາປິດບັນຊີປະຈຳເດືອນແລ້ວມັນຈະຍົກມາໃຫ້ເຮົາເລີຍເນາະ. ຢູ່ໃນນີ້ ລະບົບຂອງເຮົາກໍສາມາດມີລາຍຮັບ ບັນຊີລາຍຮັບລາຍຈ່າຍ ບັນຊີລາຍຮັບລາຍຈ່າຍ ມັນຈ່າຍໃຜ ເນື້ອໃນ ຈ່າຍຄ່ານ້ຳປະປາບໍ? ຄ່ານ້ຳປະປາຫົວໜ່ວຍ 150,000 ເນາະ ໜຶ່ງຄັ້ງ ອີງຕາມປະທານສັ່ງຈ່າຍ. ອອກມາເນາະ ປັບ ເນາະ ເຮົາກໍສາມາດມີບັນຊີລາຍຮັບລາຍຈ່າຍ ລາຍງານສັງລວມລາຍຈ່າຍ. ຖ້າຫາກທ່ານໃດສົນໃຈເນາະ ລະບົບຊອບແວກ່ຽວກັບການຂາຍສົ່ງຂາຍຍ່ອຍເນາະ ການຂາຍສົ່ງຂາຍຍ່ອຍ ຖືວ່າສາມາດຕິດຕໍ່ນຳທາງດ້ານລາວຊອບແວໂດຍເອເຊຍ. ໂຕນີ້ເປັນລະບົບສະແຕນດາດ ເຮົາຂາຍໃນລາຄາພໍພຽງແຕ່ 1 ລ້ານກີບ ບໍ່ມີອາຍຸການໃຊ້ງານເນາະ ໃຊ້ໄດ້ຕະຫຼອດໄປ ຊື້ໄປແລ້ວກໍໃຊ້ງານໄປຕະຫຼອດໄປ. ແຕ່ວ່າຢູ່ໃນຈຸດນີ້ກໍຄືໝາຍເຖິງວ່າທ່ານຊື້ໄປແລ້ວ ທ່ານສາມາດຕິດຕັ້ງເອງ ທ່ານສາມາດຕິດຕັ້ງເອງ ແລະ ຮຽນເອງ ການນຳໃຊ້ເອງເນາະ ເພີ່ມສິນຄ້າເຂົ້າເອງ ຕາມປຶ້ມຄູ່ມືທີ່ທາງດ້ານລາວຊອບແວໂດຍເອເຊຍທີ່ໄດ້ກຳນົດໄວ້ໃນຫັ້ນ ແລະ ທີ່ວ່າຕິດຂັດຢູ່ໃນໄຟລ໌ທີ່ວ່າ ຖ້າຫາກວ່າທ່ານລົງບໍ່ໄດ້ ຫຼືວ່ານັ້ນ ທ່ານສາມາດສົ່ງໂປຣແກຣມ TeamViewer ຫຼືວ່າສົ່ງນັ້ນ ທາງລາວຊອບແວນີ້ຈະຕິດຕັ້ງທາງອອນລາຍໃຫ້ເລີຍເນາະ. ຂໍຂອບໃຈ.